ໄປເຮືອນນ້ອງສາລີ ໄມ້ໂຕນີ້. ແມ່ນ ໄມ້ເນື້ອອ່ອນ. ໄມ້ເນື້ອ ເພິ່ນຢູ່ບໍ່? ນີ້ເດ້. ໂອ້ ນີ້ຂອງກິນນ້ອງເພິ່ນ. ໂດຍ ຖ້ວຍຍັງແຕກອີກ. ຖ້ວຍຢູ່ແຕກ. ນ້ອງພິນບໍ່ທັນຊື້ມາເດ້ຖ້ວຍ ມີແຕ່ຊື້ໃຫ້ນ້ອງ. ບໍ່ມີບໍ່ຖ້ວຍບ່ວງຢູ່ເຮືອນ? ກໍບໍ່ມີ. ມີສອງສາມອັນສ່ຳໃຊ້. ກັນມ້າງອັນໜຶ່ງ ແຕ່ມ້າງອັນສອງ. ໂດຍ ເຮືອນອັນນີ້ ມັນໝົດແລ້ວເບິ່ງຕິພາບ. ແມ່ນ ແລ້ວກໍ ເບິ່ງແຕ່ນີ້ແຫຼະພີ່ນ້ອງ ຂໍອະນຸຍາດ ໄດ້ບໍ່? ໄດ້. ອັນນີ້ ນີ້ ຮຽບຮ້ອຍ ຮຽບຮ້ອຍພີ່ນ້ອງ 100,000 ທາງເອື້ອຍເພິ່ນ ເພິ່ນໂທມາແຕ່ແຂວງຄຳມ່ວນພຸ້ນລະ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ຕອນນີ້ທີມງານເຮົາກໍໄດ້ເດີນທາງມາຫານ້ອງພີນກັບນ້ອງຈັນທະນາພີ່ນ້ອງ. ແຕ່ວ່າຕອນນີ້ບ່າວຕູນກະຊິເຂົ້າມາຫານ້ອງພີນກ່ອນພີ່ນ້ອງ. ບ່າວຕູນກະຍັງບໍ່ເຄີຍໄດ້ມາອັບເດດນ້ອງເພິ່ນຈັກເທື່ອພີ່ນ້ອງ. ແຕ່ວ່າຕອນນີ້ນະ ບ່າວເຈັບກັບບ່າວເມກເພິ່ນໄປຫານ້ອງຈັນທະນາ ແຕ່ວ່າບ່າວຕູນກັບບ່າວອານົງມາຫານ້ອງພີນ. ແຕ່ວ່າກ່ອນຊິໄປຫານ້ອງພີນກະມີຫຍັງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນກ່ອນ ເພາະວ່າມີ ອັນນ່າ ຈັກບໍ່ຮູ້ແມ່ນໃຜແຊັດຫາບ່າວອານົງ ຂໍຄວາມຊ່ວຍເຫຼືອວ່າຊັ້ນ. ແຕ່ວ່າບ່າວອານົງເພິ່ນກະຊິໃຫ້ບ່າວອານົງເພິ່ນໂທຫາເລີຍ ແລ້ວກະໂທຄຸຍເລີຍວ່າຢູ່ບ້ານໃດເມືອງໃດ ເປັນ ຢູ່ຈັ່ງໃດ ກິນຈັ່ງໃດ ຢູ່ກັບໃຜ ຍ້ອນຫຍັງຈຶ່ງໂທຫາຂໍຄວາມຊ່ວຍເຫຼືອ ແລ້ວກະທີມງານເຮົາຈະມີວິທີແກ້ໄຂໃຫ້ນ້ອງເພິ່ນບໍ່ ຫຼືວ່າຈັ່ງໃດ. ໄປເບິ່ງນຳ. ເອົາ ພີ່ນ້ອງ ຕອນນີ້ເຮົາກໍຢູ່ທີ່ບ້ານນ້ອງພີນ ພີ່ນ້ອງເອີຍ. ຂຽນຂໍ້ຄວາມມາວ່າ ຂໍຄວາມຊ່ວຍເຫຼືອຢູ່ບ້ານໃດເດ້? ແຂວງຄຳມ່ວນ. ເສັດບາດ ພີ່ນ້ອງເອີຍ ຢູ່ເມືອງສົມບູນ. ເມືອງຫີນປູນ. ຫີນປູນ ແຂວງຄຳມ່ວນບໍ? ໂດຍ ເມືອງຫີນປູນ ແຂວງຄຳມ່ວນ. ອໍ ແຂວງຄຳມ່ວນພຸ້ນນະ ຂອງປະເທດລາວ ຢູ່ພາກກາງແມ່ນບໍ່? ພາກກາງແລະຄຳມ່ວນ. ໂດຍ ພາກກາງ. ເປັນຈັ່ງໃດ ຄອບຄົວເປັນຈັ່ງໃດໂດຍ? ຄອບຄົວທຸກຍາກນີ້ແຫຼະ ແລ້ວກໍເຈັບເປັນແບບບໍ່ສະບາຍ ຢາກໄດ້ເງິນໄປຫາໝໍນະ. ໂອ້ ຢູ່ຈັກຄົນໂດຍ? ຢູ່ສີ່ຄົນ. ຢູ່ສີ່ຄົນ. ໂດຍ. ບໍ່ມີຜົວບໍ່ເລີຍ? ມີຢູ່ຜົວ ທຸກຍາກເລີຍ. ບໍ່ໄດ້ໄປຫາທຳມາຫາກິນບໍ່? ບໍ່ໄດ້ໄປຮັບຈ້າງບາຍບໍ່ໂດຍ? ໄປໄດ້ແຕ່ພໍພວກອະໄລໄປຈ້າງບາຍກິນ ພວກໄປກິນ. ເປັນ ມີແຕ່ພໍ່ບໍ່ໄປ? ມີແຕ່ຜົວບໍ່? ໂດຍ ເພາະວ່າຂ້ອຍໄປບໍ່ໄດ້ເລີຍ ຂ້ອຍບໍ່ສະບາຍເປັນປີລະ. ເປັນຫຍັງໂດຍ? ອັນທີແລກລະເພິ່ນວ່າ ຕະກີ້ລະເຈັບມົດລູກ ເຈັບມົດລູກລະຜ່າຕັດ ຜ່າຕັດຍົກມົດລູກອອກແລ້ວ ລະມາເຈັບລຳໄສ້ ເພິ່ນແຖມວ່າເພິ່ນຜ່າຕັດ. ບໍ່ໄດ້ເຮັດວຽກໜັກບໍ່? ບໍ່ໄດ້ເຮັດເລີຍ ມັນເຈັບມາຕະຫຼອດເລີຍ ລະບໍ່ໄດ້ເຮັດ ເຮັດຫຍັງບໍ່ໄດ້ເລີຍ. ໂດຍ ໂດຍ. ລູກມັນຈັກປີລະ ລູກອາຍຸ? ລູກລະຜູ້ອັນ ຜູ້ກົກລະ 13 ປີ. ຜູ້ຊາຍຜູ້ຍິງ? ຜູ້ທີສອງ 9 ປີນີ້ ສອງຄົນ. ສອງຄົນບໍ່ລູກ? ໂດຍ. ຜ່າຕັດມາຈັກປີແລ້ວ? ຜ່າຕັດພໍດີຮອດເດືອນນີ້ກະພໍດີປີໜຶ່ງ. ເບິ່ງເຮືອນຊານນະ ເອົາກະເປີດເບິ່ງ ເປີດກ້ອງມາ ເບິ່ງເຮືອນເບິ່ງຊານເພິ່ນແບບໃດ. ມີແຕ່ວ່ານ້ອງ ມີແຕ່ວ່າເອື້ອຍເປີດກ້ອງໃຫ້ເບິ່ງ. ເປີດກ້ອງເບິ່ງເອື້ອຍ. ເປີດກ້ອງເບິ່ງເຮືອນນະ. ໂດຍ ໂດຍ ໂດຍ. ເປີດເລີຍ ທາງເຮົາກໍເປີດເລີຍ. ສະບາຍດີເດີ ເຫັນເຮົາບໍ່? ໂດຍ ສະບາຍດີ ສະບາຍດີ. ເບິ່ງເຮືອນເບິ່ງຊານເບິ່ງ. ກະປອບກະແປັບວ່ານີ້ເດ້ພີ່ນ້ອງ. ໂອ້ ມັນເຫຼືອມ. ມັນເຫຼືອມບໍ່? ຈັ່ງຊັ້ນແຫຼະ ຈັ່ງຊັ້ນແຫຼະ ຈັ່ງຊັ້ນແຫຼະ. ເຮືອນນອນບໍ່ນີ້? ໂດຍ ເຮືອນນອນ. ນອນຢູ່ບ່ອນໃດ? ນອນຢູ່ບ່ອນໃດ? ໃສບ່ອນນອນ? ບ່ອນນອນ. ຢູ່ນຳໃຜນີ້? ດິນຕົວເອງບໍ່ຢູ່? ໂດຍ. ດິນເອື້ອຍເອງບໍ່ນີ້? ດິນນັ້ນຂອງຂ້ອຍເອງນະ. ຖາມວ່າເພິ່ນເຮັດຫຍັງ ອາຊີບເພິ່ນ ອາຊີບມັນເຮັດຫຍັງຢູ່ຫັ້ນ? ບໍ່ໄດ້ເຮັດຫຍັງເລີຍນະ. ອ້າວ ອ້າຍເພິ່ນໄປຮັບຈ້າງຫຍັງ ເຮັດຫຍັງເພິ່ນ? ເພິ່ນໄປຈ້າງເປັນກຳມະກອນເພິ່ນ. ກຳມະກອນເຮັດຫຍັງໂດຍ? ເພິ່ນນັ້ນຈ້າງໄປເຮັດອັນກໍ່ສ້າງແມ່ນຫຍັງນີ້ລະ. ໂອ້ຍ ມີແຕ່ນັ້ນເດີ ມີແຕ່ສົ່ງຄິວໂຄດມາໂດຍ. ໂດຍ. ໂອເຄ ເອົາ ຂອບໃຈຫຼາຍ ເອື້ອຍ ຢູ່ດີມີແຮງ ໂດຍ ໂດຍ ໂດຍ. ຕອນນີ້ກໍນ້ອງພີນລົງມາແລ້ວພີ່ນ້ອງເອີຍ ສະບາຍດີເດີ. ໂດຍ ໂອ້ຍເນາະ ພີ່ນ້ອງເອີຍ. ບໍ່ໄດ້ໄປໃສບໍ່? ບໍ່ໄດ້ໄປໃສບໍ່ມື້ນີ້? ຝົນຕົກພີ່ນ້ອງເອີຍມື້ນີ້. ໂດຍ ມື້ນີ້ຖືວ່າຄັ້ງແລກເລີຍຝົນຕົກຢູ່ບ້ານນີ້ ຄິດວ່າເຮົາມາຍາມໃດບໍ່ຕົກເນາະ. ມີແຕ່ມື້ນີ້ແຫຼະຕົກ. ຕົກແຕ່ບໍ່ຫຼາຍ. ຍ້ອນໄປຫາໃນບ້ານບໍ່ ຢາກຕົກ. ບໍ່ຮູ້ເລີຍ. ໄປຫາທາງພໍ່ບ້ານເພິ່ນ. ທາງບ່າວຕູນກຳລັງເຂົ້າບໍ່? ໂດຍ. ຫານ້ອງ. ແມ່ນໆ. ຄືນເມື່ອວານຝົນຕົກຫຼາຍ ພໍດີປຽກເບິດ. ປຽກບໍ່? ບໍ່ ບໍ່. ປຽກເບິດ ນີ້ຝົນຕົກບໍ່ຫຼາຍ. ບ່າວຕູນບໍ່ທັນຂຶ້ນບໍ່ເບິ່ງ? ຍັງ ຍັງ ຍັງ. ໄປຂຶ້ນເບິ່ງກ່ອນກໍໄດ້ ຈັ່ງວ່າກັນ. ຫຼືວ່າເບິ່ງນີ້ກ່ອນບໍ່ ຈຶ່ງຂຶ້ນເທິງ. ນີ້ກໍໄດ້. ຝົນຕົກ. ໂດຍ ເອົາ ພີ່ນ້ອງ ກ່ອນຊິຂຶ້ນໄປເບິ່ງວ່າເຮືອນນ້ອງເພິ່ນ ມັນແຕກມັນຮົ່ວຢູ່ບ່ອນໃດ ມັນຂາດບ່ອນໃດ ເປັນຈັ່ງໃດ ກໍຊິນີ້ແຫຼະ ຊິເບິ່ງໄມ້ຕອກຂອງນ້ອງເພິ່ນເປັນຈັ່ງໃດແດ່ພີ່ນ້ອງ. ເອົາ ໂຕນີ້ໄມ້ໃຜຕິ? ໄມ້ໃຜແດ່? ໄມ້ໃຜ? ໄມ້ເອື້ອຍ. ໄມ້ ບໍ່ແມ່ນໄມ້ ເອື້ອຍຢູ່ໃສ? ຢູ່ກຳກອກ ເພິ່ນມາປະໄວ້. ມາປະໄວ້. ໂອ້ ບໍ່ແມ່ນຂອງນ້ອງເອງບໍ່? ບໍ່. ຂອງນ້ອງບໍ່ມີເລີຍ? ບໍ່ ແຕ່ຢູ່ໃນເຮືອນ. ຢູ່ຫັ້ນກໍບໍ່ແມ່ນບໍ່? ຫັ້ນແມ່ນ ແຕ່ເຮັດມັນເພເບິດແລ້ວມັນ. ອັນແມ່ນບໍ່ຂອງນ້ອງ? ແມ່ນ. ອໍ ພາໄປເບິ່ງແດ່ຊະ. ໄປເບິ່ງ. ໄປໆ. ເພາະນ້ອງເພິ່ນມີຫຍັງແດ່ນະ? ມີແຕ່ ແບບຊິເບິ່ງຂອງນ້ອງເພິ່ນຫັ້ນນະ ມີຫຍັງແດ່ ແລ້ວບໍ່ມີຕົວໃດແດ່ວ່າຊະ. ໄມ້ແປ້ນ ແປ້ນປູ. ແປ້ນປູ. ກໍໄດ້ຢູ່ສ່ວນໜຶ່ງ. ໄດ້ສ່ວນໜຶ່ງ. ແບບເນື້ອໜອງສາລີຫັ້ນເດ້. ມັນຄ້າຍໆແບບນັ້ນແຫຼະ ໄມ້ມັນບໍ່ໄດ້ແໜ້ນ. ຈະໄປເບິ່ງໂຕເຂົາເວົ້າຢານະ. ໄປເຮືອນນ້ອງສາລີ ໄມ້ໂຕນີ້. ແມ່ນ ໄມ້ເນື້ອອ່ອນ. ໄມ້ເນື້ອອ່ອນ ປະມານຈັກແຜ່ນນີ້? ບໍ່ຮູ້. 2 4 6 8 10 12 14 16 18 20 22 24 26 28 30 30 30 ປາຍແຜ່ນ. ແຜ່ນໃສ່ບໍ່ເບິດ ມັນແຕກຫຼາຍ. ກະໃສ່ໄດ້ຢູ່ໜ້ອຍໜຶ່ງ ເລັກໆນ້ອຍໆ ແລ້ວຕັດຕໍ່ເຕີມໜ້ອຍໜຶ່ງ. ໄມ້ແປ້ນໂຕນີ້ພີ່ນ້ອງເອີຍເນາະ. ນີ້ ແລ້ວໂຕນີ້ ນີ້ ນີ້ ເປືອກມັນເດ້ໂຕນັ້ນ. ຈະໄດ້ຢູ່ບໍ່ຫຼາຍ. ແຕ່ ສ່ຳໃດສ່ຳໜຶ່ງກໍໃສ່ໄດ້. ໄດ້ຢູ່ແຕ່ບໍ່ຫຼາຍ. ໄປ ມັນຍັງມັດບໍ່? ໂອ້ ນັ້ນ. ໄມ້ ໄດ້ຢູ່ແຕ່ບໍ່ຫຼາຍ. ໂດຍ. ໄດ້ປະມານ 30 ແຜ່ນ. 30 ແຜ່ນກໍບໍ່ພໍ ພໍແອບ ພໍມຸງປູນີ້ປະມານ 60 70 ແຫຼະ 60 ແຜ່ນ ປະມານນັ້ນ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ກິນແລ້ວ. ໂດຍ. ຍັງກິນ? ກິນໝາກແຂ້ງ. ໝາກແຂ້ງ. ໝາກແຂ້ງໂຕເປັນເຄ້ຍຫັ້ນ ແບບຕົ້ນນັ້ນ. ໂຕນີ້ນີ້. ໂດຍ. ເຮັດຈັ່ງໃດ? ແຕ່ວ່າ ໂຕມັນໝາກໂຕສີຂຽວເປັນແມງມຸມຫັ້ນນະ. ຈະເຮັດໃຫ້ກິນ? ຕຳເອົາ. ຕຳ? ໂດຍ. ໃສ່ ເບິ່ງ ໄປເບິ່ງ ເຮືອນຄົວຫັ້ນເດ້. ໃສ່ ໄປເບິ່ງ ພາໄປເບິ່ງແດ່ຊະ. ແມ່ ສະບາຍດີແມ່ເດີ. ສະບາຍດີເດີ. ເພິ່ນຢູ່ບໍ່? ນີ້ເດ້. ໂອ້ ນີ້ຂອງກິນນ້ອງເພິ່ນ. ໂດຍ ຖ້ວຍຍັງແຕກອີກ. ຖ້ວຍຢູ່ແຕກ. ນ້ອງພິນບໍ່ທັນຊື້ມາເດ້ຖ້ວຍ ມີແຕ່ຊື້ໃຫ້ນ້ອງ. ບໍ່ມີບໍ່ຖ້ວຍບ່ວງຢູ່ເຮືອນ? ກໍບໍ່ມີ. ມີສອງສາມອັນ ສ່ຳໃຊ້. ສອງສາມອັນ. ໂດຍ. ໄປ ໄປຂຶ້ນໄປເບິ່ງອັນ ໄປເບິ່ງເຮືອນນ້ອງເພິ່ນກ່ອນ. ເອົາ ອ້າຍກໍບໍ່ໄດ້ມີຫຍັງເດີ ໂດຍ ຊື້ ຂອບໃຈ ເຂົ້າປຸ້ນເດີ ມາຝາກເດີ. ໂດຍ ຂອບໃຈຫຼາຍໆ. ໂດຍ ແຕ່ຄັນຫິວເຂົ້າກໍກິນເລີຍ ຕອນນີ້ກໍກິນເລີຍກໍໄດ້. ບໍ່ເປັນຫຍັງ ອີ່ມແລ້ວ ກິນ ອີ່ມແລ້ວ. ໂດຍ. ໄດ້ກິນຕອນແລງເນາະ. ໂດຍ ກິນຕອນແລງ. ໄປ ມາບ່າວໜຸ່ມ ຈະຂຶ້ນໄປເບິ່ງ. ບ່າວຕູນກໍຍັງບໍ່ ບ່າວຕູນຍັງບໍ່ເຄີຍໄດ້ເບິ່ງແບບວ່າດ້ວຍຕົວເອງອະນະ ເຮືອນ ເຄີຍຂຶ້ນຢູ່ຕອນວັນເກີດບ່າວເມກ ແຕ່ວ່າກໍບໍ່ໄດ້ເບິ່ງ ມີແຕ່ເບິ່ງອັນນັ້ນຊື່ໆ. ອັນນີ້ມັນແດດອີກ ຫັ້ນມັນແດດອີກ ມັນຕົກບໍ່ຫຼາຍ. ຕົກບໍ່ຫຼາຍ. ໂດຍ ຄັນຝົນຕົກຫຼາຍຫັ້ນ ແຖວນີ້ຢູ່ບໍ່ໄດ້ເລີຍ. ແຖວໃດຢູ່ບໍ່ໄດ້ຄັນຕົກຫຼາຍ? ແຖວນີ້ ແຖວບ່ອນກະປຽກຄືກັນ. ອໍ ນີ້ພີ່ນ້ອງເອີຍ ຄັນສົມມຸດວ່າເຮືອນນ້ອງນີ້ ສົມມຸດວ່າມີຄົນຢາກສ້ອມແຊມໃຫ້ ສົມມຸດວ່າຢາກປ່ຽນສັງກະສີໃຫ້ ເອົາບໍ່? ເອົາ. ເອົາ. ໂອ້ຍ ຈັ່ງແບບ ໄອ້ນ້ອງ ແນວໃດ? ຈັ່ງບໍ່ປຽກ ເວລາຢູ່ກັບນອນຫັ້ນນະ. ສ່ຳແບບບໍ່ປຽກຍາມນອນຍາມຢູ່ບໍ່? ໂດຍ. ໄອ້ນ້ອງ ຄັນວ່າປະມານຈັກແຜ່ນ ຄັນຊື້ສັງກະສີນີ້ ສົມມຸດວ່າມີຄົນຢາກຊື້ໃຫ້ຊັ້ນນະ? ປະມານ 30. 30 ແຜ່ນ. 30 40 ແຜ່ນ. ຊົ່ວເຄິ່ງເດ້. ແມ່ນ ຊົ່ວເຄິ່ງອັນນີ້ ຖືວ່າເບື້ອງນີ້ໜ້າຈະແມ່ນໜັກແລ້ວ ເພິ່ນຈຶ່ງປ່ຽນເບື້ອງນີ້ກັບເບື້ອງນີ້. ກໍຍັງຄິດ ເປັນຫຍັງ ເປັນຫຍັງຕອນປ່ຽນ ເປັນຫຍັງຄືບໍ່ປ່ຽນໝົດເລີຍນີ້ ກໍຈັ່ງຊີ້? ເງິນບໍ່ພໍ. ເງິນບໍ່ພໍ. ໂດຍ. ກໍເລີຍປ່ຽນແຕ່ເບື້ອງນີ້. ໂດຍ. ມັນຂາດສ່ຳໃດແຕ່ກີ້ນະ ເບື້ອງນີ້? ຂາດກວ່ານີ້ອີກ. ຂາດກວ່ານີ້ເລີຍ? ໂດຍ. ອໍ ຝົນຕົກປຽກ. ປຽກ. ກາງຄືນນີ້ນອນເຫັນດາວ. ເຫັນ ເຫັນບໍ່? ເຫັນ. ປະມານນີ້ພີ່ນ້ອງເອີຍ ເຮືອນ 3,200. ໃສບ່ອນນອນຂອງນ້ອງ? ນີ້. ນ້ອງນອນຢູ່ນີ້ບໍ່? ໂດຍ. ນີ້ ມັນກະປູແບບນີ້ເລີຍ ບໍ່ຢ້ານບໍ່ ແບບວ່າມີຄົນມາດຶງ? ບໍ່ຈັກຊິຢ້ານແຫຼະເນາະ ເຮືອນຂອງຕົວເອງ. ແບບມັນລຶງແລ້ວບໍ່ຮູ້ຊິຢ້ານເລີຍ. ໂດຍ ເຄີຍຢູ່ຕັ້ງແຕ່ນ້ອຍ. ໂອ້ ນ້ອງຢູ່ຕົງນີ້ແຕ່ນ້ອຍເລີຍບໍ່? ໂດຍ. ຢູ່ຈັກຄົນຢູ່ໃນເຮືອນນີ້? ຫ້າຄົນ. ຫ້າຄົນ ມີໃຜແດ່? ແມ່ ແລະ ນ້ອງ ກັບນ້ອງຊາຍສອງຄົນ. ນ້ອງຊາຍສອງຄົນ ແລ້ວກໍນ້ອງສາວ ແລ້ວກໍນ້ອງກົກບໍ່? ບໍ່ ຜູ້ລະ. ຮະ? ອັນນີ້ຜູ້ລະ. ເອີ ຜູ້ລະ. ໂດຍ. ເອົ້າ ຄືວ່າມີນ້ອງຊາຍອີກ? ນ້ອງຊາຍສອງຄົນເດ້ ຜູ້ນ້ອຍໆຫັ້ນນະ ຍັງບໍ່ທັນໃຫຍ່. ເອົ້າ ແລ້ວໃສວ່າຜູ້ລະ? ຜູ້ລະກໍຫຼານ. ແລ້ວບໍ່ເຂົ້າໃຈ ນ້ອງເປັນລູກຫຼ້າບໍ່? ໂດຍ ແຕ່ລູກຫຼ້າຂອງຜູ້ເອື້ອຍນະ. ຜູ້ຍິງ ຜູ້ຍິງ. ໂອ້ ສະແດງວ່າຢູ່ເຮືອນນີ້ ນ້ອງຢູ່ນຳເອື້ອຍ ຫຼືວ່ານຳອ້າຍ? ຢູ່ນຳແມ່. ຢູ່ນຳແມ່ ເອີ ຢູ່ນຳແມ່ ນຳນ້ອງ. ແຕ່ວ່າຜູ້ຍິງ ເອີ ຜູ້ຍິງເປັນລູກຫຼ້າ. ໂດຍ. ແຕ່ວ່າມີນ້ອງອີກເປັນຜູ້ຊາຍ ສອງຄົນ. ເອີ ເຂົ້າໃຈແລ້ວ ຄວາມໝາຍຄືຜູ້ຍິງຫັ້ນນະ ເປັນລູກຜູ້ຍິງ ນ້ອງເປັນລູກຫຼ້າ ອັນນັ້ນເນາະ. ໂດຍ. ເອື້ອຍກະ ເອື້ອຍມີແຕ່ຜູ້ຍິງເບິດຫັ້ນນະ. ເລີຍວ່າເປັນລູກຫຼ້າຜູ້ຍິງ. ໄດ້ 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 ເອົາ ນັ່ງຄຸຍກັນກ່ອນ ເອີ ເນາະ. ບັດເວລາແຂກຄົນມານີ້ເຮັດຈັ່ງໃດ ແບບແຂກ ສົມມຸດແຂກພວກນ້ອງເຂົ້າມາເຮືອນມາຊານ ພວກນ້ອງເຮັດຈັ່ງໃດນະ? ກະກູ້ແຖວນີ້. ກູ້ເລີຍ? ໂດຍ. ກູ້ເບິດເລີຍເນາະ. ກູ້ໄປມ້ຽນແບບແຖວແຄມນີ້ແຫຼະ. ມ້ຽນແຖວນີ້? ໂດຍ. ກໍເລີຍຢູ່ແຖວນີ້ເນາະ. ໂດຍ. ກໍບໍ່ເປັນຊິຢູ່ຫັ້ນກະ. ປະມານຈັກປີແລ້ວເຮືອນນະ? ບໍ່ຮູ້. ສະແດງຕອນນ້ອງເກີດນ້ອງເຫັນເລີຍ? ໂດຍ ນ້ອງເກີດຢູ່ນີ້ ຢູ່ລຸ່ມ ແຕ່ ນີ້ກໍຢູ່ເຮືອນເຂົານະ ເຮືອນພວກນ້າບ່າວ ນ້າສາວແຕ່ກີ້ນະ. ໂອ້ ເຂົາໝູ່ເອົາໃຫ້. ໂດຍ. ອ້າຍກໍໄດ້ເຫັນຢູ່ນຳຄລິບທີມງານວ່າພໍ່ນ້ອງເສຍແລ້ວ. ໂດຍ ແມ່ນບໍ່? ແມ່ນ. ເສຍໄດ້ຈັກປີແລ້ວ? ປະມານ 7 ເດືອນນີ້. ໂອ້ ໃໝ່ໆນີ້ບໍ່? ໂດຍ. ແຕ່ວ່າຕອນພໍ່ນ້ອງຍັງຢູ່ນີ້ ພໍ່ນ້ອງກໍຍັງແຂງແຮງຢູ່ບໍ່? ບໍ່. ໂອ້ ເພິ່ນໂຊບໍ່? ໂດຍ ເພິ່ນເຖົ້າແຮງແລ້ວ. ອໍ ເຖົ້າແຮງ. ໂດຍ ເຫັນແຕ່ກະດູກຊ່ວງຫັ້ນ. ກະເພິ່ນໄດ້ເຮັດວຽກເຮັດງານຢູ່ບໍ່ຕອນນັ້ນ? ຕອນນັ້ນ ຕອນເພິ່ນເຖົ້າເພິ່ນບໍ່ໄດ້ເຮັດ ຕອນເພິ່ນຍັງທັນເຖົ້າເພິ່ນເຮັດວຽກ. ເຫັນຢູ່ບໍ່ຕອນເພິ່ນເຮັດວຽກ? ເຮັດ. ຊ່ວງອ້າຍພໍ່ຍັງທັນເຖົ້າ ເພິ່ນລ້ຽງລູກນີ້ ເພິ່ນເຮັດວຽກໜັກນະ. ອໍ ຍ້ອນເຮັດວຽກໜັກບໍ່ ຈຶ່ງແບບວ່າ ໂດຍ ໂຊປ່ວຍ? ໂດຍ ແບບບໍ່ມີແຂງແຮງນະ. ນ້ອງກໍເຫັນຢູ່ບໍ່ຕອນເພິ່ນເສຍ? ເຫັນ ເຫັນກັບຕາ. ເຫັນກັບຕາເລີຍ? ໂດຍ. ຮູ້ສຶກຈັ່ງໃດຕອນເພິ່ນເສຍນີ້? ຮູ້ສຶກເສຍໃຈ. ເສຍໃຈ. ໂດຍ. ຕອນນີ້ເດ້? ຄືກັນ. ຕອນນີ້ກໍຍັງເສຍໃຈຢູ່? ຍັງເສຍໃຈ ຍັງຄິດຮອດ. ຖ້າເວລານ້ອງຄິດຮອດນີ້ ນ້ອງເຮັດຈັ່ງໃດ ເວລານ້ອງຄິດຮອດພໍ່? ກະນອນໄຫ້ຢູ່ບໍ່. ນອນໄຫ້? ໂດຍ. ໄຫ້ອີ່ຫຼີບໍ່? ອີ່ຫຼີ. ໄຫ້ແບບໃດ? ໄຫ້ແບບໃດ? ໄຫ້ແບບໃຫ້ໝູ່ເຫັນບໍ່ ຫຼືວ່າໄຫ້ ລັກໄຫ້ເລີຍ? ລັກໄຫ້ຜູ້ດຽວ ຢ້ານແຕ່ໝູ່ເຫັນນຳ ໜ້າອາຍເດ້. ໜ້າອາຍ. ໜ້າອາຍ ຢ້ານໝູ່ເຫັນເດ້. ໃນຈຸດໃດທີ່ນ້ອງຄິດວ່ານ້ອງຄິດຮອດພໍ່? ຈຸດທີ່ພໍ່ເຄີຍມາເຮັດວຽກນຳນ້ອງເລີຍ. ຄິດຮອດຕອນເຮັດວຽກນີ້? ໂດຍ ເວລານ້ອງເມືອແຕ່ວຽກແຫຼະ ນ້ອງເຫັນໜ້າພໍ່. ຖ້າສົມມຸດວ່າເລືອກໄດ້ຕອນນີ້ນີ້ ສົມມຸດວ່າໃຫ້ເຫັນໜ້າພໍ່ຈັກຄັ້ງໜຶ່ງກັບໃຫ້ໄດ້ເຮືອນ ນ້ອງຊິເລືອກອັນໃດ? ສົມມຸດວ່ານະ ສົມມຸດວ່າໃຫ້ເລືອກ ໃຫ້ນ້ອງເລືອກເລີຍໃນຊີວິດນ້ອງຕອນນີ້ ແບບວ່າພໍ່ອອກມາຢືນຢູ່ຕໍ່ໜ້ານ້ອງເລີຍ ແລ້ວກໍໃຫ້ໄດ້ເຮືອນຫຼັງໜຶ່ງ ນ້ອງເລືອກອັນໃດ? ເລືອກພໍ່. ເລືອກພໍ່. ໂດຍ. ເປັນຫຍັງຕ້ອງເລືອກພໍ່? ເພາະຄິດຮອດເດ້ ເຄີຍຢູ່ເດ້ ເພິ່ນທຳດີນຳພວກລູກເດ້. ຂໍແຕ່ໄດ້ຢູ່ນຳພໍ່ ເຖິງແມ່ນຊິຢູ່ເຮືອນເກົ່າເຮືອນແກ່ກໍຕາມ. ໂດຍ. ຂໍແຕ່ໄດ້ຢູ່ນຳພໍ່. ຖ້າໄດ້ຢູ່ນຳພໍ່ແລ້ວມີຄວາມສຸກເດ້. ພີ່ນ້ອງເອີຍເນາະ ກໍເປັນລູກກະຕັນຍູ ຄິດຮອດພໍ່ ເລືອກພໍ່ ເອົາພໍ່ດີກວ່າເອົາເຮືອນ ນ້ອງເພິ່ນວ່ານະ. ສູ້ໆເດີ. ໂດຍ. ຢ່າຄິດຫຼາຍ ເພິ່ນຈາກໄປກໍຄິດຊະວ່າມັນໝົດອາຍຸໄຂແລ້ວ. ໂດຍ. ຢ່າຈົ່ມປາກກັບຄົນທີ່ຈາກໄປ ເພິ່ນວ່າ ແຕ່ຈົ່ງເອົາໃຈໃສ່ກັບຄົນທີ່ຍັງຢູ່. ຊີວິດນີ້ຕ້ອງເດີນຕໍ່ໄປ ບໍ່ແມ່ນຊິຢູ່ແຕ່ບ່ອນເດີມບ່ອນເກົ່າ. ໂດຍ. ແນວນັ້ນ ແລ້ວກໍບໍ່ໄດ້ມີຫຍັງ ມາອັບເດດເບິ່ງຊື່ໆ ນີ້ແຫຼະພີ່ນ້ອງເອີຍ ເຮືອນຊານບ້ານຊ່ອງນ້ອງເພິ່ນ. ແຕ່ເບິ່ງຄ່າວໆ ຍ້ອນຫຍັງວະ ຍ້ອນຫຍັງເວລາບ່າວຕູນຖ່າຍເຮືອນ ມັກຈະມາກັບບ່າວອານົງພີ່ນ້ອງ ເພາະວ່າບ່າວອານົງນີ້ແບບເພິ່ນພໍຮູ້ແດ່ ເວລາເຮົາປະເມີນເຮືອນນະ. ແຕ່ຢ່າງເຮືອນຫຼັງນີ້ ຄັນເຮົາສ້ອມແຊມປະມານໃຊ້ງົບເທົ່າໃດ ອ້າຍນົງພໍຮູ້ແດ່ຈັກໜ້ອຍ ຕັ້ງແຕ່ຕອນນັ້ນ ໂດຍ ຄືບ່າວອານົງ ເຜື່ອວ່າມີຜູ້ໃຫຍ່ໃຈບຸນເພິ່ນຜ່ານມາເຫັນຄລິບຂອງເຮົາຈັ່ງຊີ້ ແລະເພິ່ນມີນ້ຳຈິດນ້ຳໃຈ ເພິ່ນຢາກຈະຊ່ອຍຫຍັງ ເຖິງແມ່ນວ່າເພິ່ນບໍ່ໄດ້ຊ່ອຍຫຼວງຫຼາຍແບບເບິດເລີຍ ແຕ່ອາດຈະເພິ່ນໄດ້ຊ່ອຍຜູ້ລະເລັກຜູ້ລະນ້ອຍຫັ້ນນະ ກໍຍັງດີ. ໂດຍ. ຈັ່ງຊີ້ແຫຼະ ຄືຖາມບ່າວອານົງ ສົມມຸດວ່າສ້ອມແຊມເຮືອນນ້ອງເພິ່ນແບບຫຼັງແບບນີ້ເລີຍ ປະມານເທົ່າໃດນ້ອງ? ຫຼາຍເດ້ ແຕ່ວ່າກໍຫຼາຍຢູ່ເດ້. ຕ້ອງເອົາມ້າງໝົດຫັ້ນນະ ເຮັດໃໝ່. ຄັນມ້າງອັນໜຶ່ງ ແຕ່ມ້າງອັນສອງ ໂດຍ ເຮືອນອັນນີ້ ມັນໝົດເດ້ ເບິ່ງຕິພາບ. ແມ່ນ ແລ້ວກໍ ເບິ່ງແຕ່ນີ້ແຫຼະພີ່ນ້ອງ ຂໍອະນຸຍາດໄດ້ບໍ່? ໄດ້. ອັນນີ້ ນີ້ ນີ້ ມັນຢາກຫັກ ໄມ້ກໍໄມ້ກົມ ໄມ້ໄຜ່ອີກ. ມັນບໍ່ໄດ້ແລ້ວ ບໍ່ໄດ້ ຄັນມ້າງ ມ້າງອັນໜຶ່ງ ມ້າງອັນສອງເລີຍ ຫຍັງວ່າ ມ້າງໝົດເລີຍ. ເອົາ ມ້າງອອກໝົດເລີຍ. ເອົາ ກໍມີແຕ່ຈັ່ງຊັ້ນແຫຼະ ແລ້ວກໍ ໂດຍ ຖາມສຸດທ້າຍກໍຊິຖາມ ຮູ້ສຶກຈັ່ງໃດ ນ້ອງຈັນທະນາເພິ່ນມີແບບໃໝ່ແລ້ວ ແບບຜູ້ໃຫຍ່ເພິ່ນຊ່ອຍ ນ້ອງຮູ້ສຶກຈັ່ງໃດ? ຮູ້ສຶກວ່າດີໃຈນຳ. ດີໃຈ. ຫຼານໄດ້ກໍສ່ຳເຈົ້າຂອງໄດ້. ໂດຍ. ເອົາ ນ້ອງກະສູ້ໆ ເຮັດດີຕໍ່ໄປ. ຖ້າເຮັດດີມັນກະຕ້ອງມີຈັກວັນໜຶ່ງແຫຼະ ເພິ່ນແນມເຫັນ. ແຕ່ເວລາ ຕົວຢ່າງເພິ່ນເຮັດວຽກເຮັດງານຢູ່ນີ້ ຄັນນ້ອງບໍ່ໄດ້ຄາວຽກງານ ນ້ອງກໍໄປຊ່ອຍເພິ່ນ. ໂດຍ. ໄປຊ່ອຍ ຖ້າມັນບໍ່ຄາຫຍັງ ໄປຊ່ອຍຈັບຊ່ອຍນີ້. ຖ້າເພິ່ນບ່ອນໃດທີ່ຄືນ້ອງຈັນທະນາເພິ່ນຍັງນ້ອຍເດ້ ເພິ່ນຕົວຢ່າງວ່າ ຍົກຕົວຢ່າງວ່າເຮັດກິນເຮັດຢາກຊີ້ ນ້ອງເພິ່ນເຮັດບໍ່ເປັນ ນ້ອງກໍໄປເຮັດກິນເຮັດຢາກຊ່ອຍ. ໂດຍ. ເວົ້ານ້ອງ ມີຫຍັງຢາກເວົ້າບໍ່? ບໍ່ມີຫຍັງເນາະ ມີແຕ່ສູ້ຫັ້ນແຫຼະ. ຄ່ອຍເຮັດຄ່ອຍເປັນຄ່ອຍໄປ ເຮັດນ້ອຍໆຫັ້ນແຫຼະ ເພາະວ່ານີ້ກໍມັນຍອດຍາມຝົນຫັ້ນແຫຼະ ເປັນຕົ້ນນ້ອງເນາະ. ໂດຍ. ມີແຕ່ທາງອ້າຍ ມີແຕ່ 2,000 ບາດ ຂອງນ້ອງເພິ່ນບໍ່? ໂດຍ. ງົບນ້ອງ ນ້ອງພິນ ສ້າງບ້ານນັ້ນແຫຼະ ງົບສ້າງບ້ານ 2,000 ງົບສ້າງບ້ານບໍ່? ໂດຍ 2,000 ບາດ. ໂອ້ ສະແດງວ່າຕອນນີ້ງົບສ້າງບ້ານຂອງນ້ອງພິນກໍຄື 2,000 ບາດ ຖ້າເປັນເງິນລາວປະມານລ້ານກວ່າກີບ. 1,300,000. ລ້ານສາມ. ເອົ້າ ພີ່ນ້ອງເອີຍ ຄືຕອນນີ້ນີ້ ນ້ອງພີນນີ້ມີແລ້ວງົບ 1,300,000 ແຕ່ວ່າຄັນຊິໃຫ້ສ້າງນີ້ ຈັກຊິຊື້ອີ່ຫຍັງ ອີ່ຫຍັງໄດ້ ລ້ານສາມຫັ້ນເນາະ. ຈັກແຫຼະ ເພາະຊິຊື້ເສົາກໍ 4,400,000 ເດ້. ແມ່ນ 4,500,000. 4,500,000 ເສົາກໍຍັງຢູ່ປະມານ 3 ລ້ານ 3 ລ້ານປາຍ ພີ່ນ້ອງ ຈຶ່ງພໍ. 3,200,000. ໂດຍ ຍັງ 3,200,000 ຈຶ່ງພໍຊື້ເສົາເກົ້າເສົາ ປະມານນັ້ນພີ່ນ້ອງ. ເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະອັນ ເທື່ອລະອັນ ເທື່ອລະອັນນັ້ນນະ. ເອົາ ສູ້ໆເດີ. ໂດຍ. ເຊື່ອວ່າສັກວັນໜຶ່ງອາດຈະບໍ່ໄດ້ຫຼວງຫຼາຍ ແຕ່ກະຄືຊິໄດ້ ຄັນເຮັດດີ ຄ່ອຍເປັນຄ່ອຍໄປ. ທຳດີທີ່ສຸດ. ແລ້ວກະຈື່ວ່ານ້ອງວ່າຢູ່ນຳແມ່ ແລ້ວກະຢູ່ນຳນ້ອງ. ໂດຍ. ສະແດງວ່າຢູ່ເຮືອນນ້ອງ ມີແຕ່ນ້ອງເປັນຜູ້ໃຫຍ່ແມ່ນບໍ່? ຜູ້ໃຫຍ່ຜູ້ທີ່ແຂງແຮງແດ່. ໂດຍ. ເພາະວ່ານ້ອງກໍຍັງນ້ອຍເດ້. ໃຫຍ່ແລ້ວ. ໃຫຍ່ແລ້ວບໍ່? ເຮັດວຽກໄດ້ແລ້ວບໍ່? ກະຕາໃດເຮັດໄດ້ກະເຮັດ ຕາໃດເຮັດບໍ່ໄດ້ກະເຮັດ ບໍ່ເຮັດນະ. ທີ່ບໍ່ຕູນບໍ່ໄດ້ຖາມຈັກຄຳ ກໍຄືຫຼັກໆນ້ອງເພິ່ນເຮັດວຽກຫຍັງ? ຫຼັກໆຢູ່ເຮືອນນ້ອງເຮັດວຽກຫຍັງນະ? ໜຶ້ງເຂົ້າ ຕັກນ້ຳ ລ້າງຖ້ວຍ ບາງມື້ກະປັດເດີ່ນ ປັດເຮືອນນີ້ແຫຼະ. ແບບເປັນວຽກ ເອີ້ນວ່າວຽກຄອບຄົວນະ ວຽກແບບໄປເຮັດແລ້ວເອົາວຽກນັ້ນມາໃຊ້ຈ່າຍໃນຄອບຄົວນະ ວຽກທີ່ໄດ້ເງິນ. ກະມີແຕ່ໄປຮັບຈ້າງເລີຍ. ໄປຮັບຈ້າງ. ໂດຍ. ໄປຮັບຈ້າງທາງໃດແດ່? ຢູ່ນອກນີ້ແຫຼະ. ອໍ ຢູ່ນອກທາງໃດໄປນອກ? ເຄີຍໄປແຕ່ຢູ່ທົ່ງສຸຍ ດຽວນີ້ບໍ່ໄດ້ໄປ. ໂອ້ ທົ່ງສຸຍແມ່ນທາງປາກຊ່ອງບໍ່? ໂດຍ. ເຄີຍໄປໄກແມ່ນທົ່ງສຸຍ. ໂດຍ. ປະມານຈັກເດືອນໄປຮັບຈ້າງງານເຮັດຫຍັງນະ? 2 ເດືອນປາຍ. ໄປເຮັດຫຍັງ ເສຍຫຍ້າບໍ່? ໂດຍ ເສຍຫຍ້າ ໄປປູກກົກຂີ້ຫອມ ກົກເສໂຍຫັ້ນນະ. ໄດ້ເງິນເທົ່າໃດ ຈື່ບໍ່? ໄດ້ເງິນແຄ່ 3 ລ້ານ. ຮອດບ້ານບໍ່? ກະຮອດ. ດີແລ້ວ ຄັນຮອດບ້ານ. ນ້ອງບໍ່ໄດ້ໃຊ້ເດ້. ບໍ່ໄດ້ໃຊ້ຫຍັງເລີຍ ໄດ້ມາແລ້ວກໍເກັບມ້ຽນ. ບາງມື້ກະແນວກິນເຂົ້າເຮົາເອງ ຂອງກິນກະຂອງເຮົາເອງເບິດນະ. ມີແຕ່ຊື້ໄຟຂອງກິນນີ້ແຫຼະ ເກືອ ແປ້ງນົວ ໝາກເຜັດນີ້ແຫຼະ. ມີແຕ່ຊື້ແບບນັ້ນມາກິນ. ໂດຍ. ແລ້ວກະປັດຈຸບັນນີ້ ບໍ່ມີ. ຄັນໄດ້ໄປທາງນອກ ໄດ້ໄປໃສ? ໃນເຮືອນຫັ້ນນະ ຄືຄວາມໝາຍໄປເຮັດວຽກນີ້ ໄດ້ໄປທາງໃດແດ່ປັດຈຸບັນນີ້? ມີແຕ່ໄປສວນມັນ. ສວນມັນ. ໂດຍ. ສວນນ້ອງເອງບໍ່? ໂດຍ ສວນນ້ອງເອງ. ຫຼາຍບໍ່? ໜ້ອຍດຽວ. ປີກາຍນີ້ໄດ້ເຮັດບໍ່? ໄດ້ເຮັດ. ໄດ້ຂາຍໄດ້ຈັກລ້ານ? ໄດ້ແຕ່ 3 ລ້ານ. 3 ລ້ານ. ໂດຍ. ແລ້ວກະດິນ ເຮືອນບ່ອນທີ່ພວກນ້ອງປູກນີ້ ດິນທີ່ພວກນ້ອງປູກເຮືອນນີ້ ເປັນດິນຂອງພວກນ້ອງເອງບໍ່ ຫຼືວ່າດິນຜູ້ອື່ນ? ຊ່ວງຫັ້ນດິນພວກນ້າສາວ ແຕ່ນ້າສາວວ່າໃຫ້ພວກນ້ອງ ໃຫ້ແມ່ນ້ອງນີ້ແຫຼະ. ເປັນດິນແບ່ງປັນໃຫ້ແມ່ຂອງນ້ອງ. ໂດຍ. ດິນນ້າສາວແບ່ງປັນ. ໂດຍ. ກໍຄືເປັນດິນຂອງນ້ອງເລີຍ. ມີບໍ່ໃບຕາດິນຕະຫຼອດ ໃບຕາດິນຫຍັງ? ມີ. ມີເນາະ ກໍຖືວ່າເປັນຂອງນ້ອງເອງພີ່ນ້ອງ ດິນເດີ ດິນຖືວ່າສະບາຍ ເປັນຂອງນ້ອງເອງພີ່ນ້ອງ ຂາດແຕ່ເຮືອນ ບໍ່ມີເຮືອນ. ບໍ່ໄດ້ເຮັດນາບໍ່? ເຮັດແຕ່ບໍ່ຫຼາຍ. ເຮັດແຕ່ບໍ່ຫຼາຍ. ປີໜຶ່ງໄດ້ຈັກສອບ? ໄດ້ 30 40 ປະມານນັ້ນ. 40 ໂດຍ 30 40 ນີ້ບໍ່? ໂດຍ. ແຕ່ກິນກໍບໍ່ກຸ້ມ. ບໍ່ກຸ້ມ. ບໍ່. ຄືປັດຈຸບັນນີ້ຍັງບໍ່ເຂົ້າທີ່ເຮັດນາ ເອົາຕາມຄວາມຈິງເລີຍ ຕາມທີ່ນ້ອງເຫັນເນາະ. ຍັງບໍ່? ຍັງສີ່ ປະມານຍັງຫົກສອບກໍເບິດແລ້ວ. ປະມານຍັງຫົກສອບເບິດແລ້ວ ເຂົ້າໃນເລົ້າ. ໂດຍ. ກໍບໍ່ມີ ກໍສ່ຳບໍ່ມີ. ແລ້ວກໍຖາມແທ້ແດ່ ຈາກທີ່ນ້ອງຄິດທາງອອກຂອງນ້ອງ ສົມມຸດວ່າເຂົ້າໃນເລົ້າຫັ້ນຫົກສອບຫັ້ນເບິດ ນ້ອງຊິເຮັດຈັ່ງໃດບາດນີ້? ນ້ອງກໍອອກໄປຫາເງິນນີ້ແຫຼະ. ອອກໄປຫາເງິນ. ໂດຍ. ໄປຮັບຈ້າງ. ໄປຮັບຈ້າງຊື້ເຂົ້າ. ໂອເຄ ແຕ່ວ່າພີ່ນ້ອງເອີຍ ແຕ່ວ່ານ້ອງພີນກໍເປັນຄົນໜຶ່ງທີ່ສູ້ຊີວິດຢູ່ໃນຄອບຄົວຂອງນ້ອງພີນ. ນ້ອງພີນກໍອາໄສແຕ່ນຳແມ່ ແລ້ວກໍມີນ້ອງສອງຄົນ ນ້ອງຊາຍເປັນເສົາຫຼັກຂອງຄອບຄົວບໍ່ທັນໄດ້ ພີ່ນ້ອງ ຍັງນ້ອຍໆ ຍັງນ້ອຍໆຫັ້ນນະ. ກໍມີແຕ່ນ້ອງເພິ່ນນັ້ນແຫຼະ ໄປຮັບຈ້າງ ໄປຮອດປາກຊອກປາກຊອງພຸ້ນລະ ໄປຮັບຈ້າງ ແລ້ວກໍອາຊີບທີ່ເຮັດຢູ່ບ້ານກໍຄືປູກມັນ ໄດ້ປີລະ 3 ລ້ານ ເພິ່ນວ່າ. ແລ້ວກໍໄຄແນ່ຈາກເຮັດນາແນ່ ໄດ້ບາງເທື່ອກໍໄດ້ 30 ສອບ ບາງເທື່ອກໍໄດ້ 40 ສອບ ແຕ່ກໍບໍ່ກຸ້ມກິນຄືເກົ່າ ເພິ່ນວ່າ. ໂດຍ. ຄືນີ້ກໍ ປີນີ້ກຳລັງເດີນທາງມາຮອດເດືອນ 5 ແຕ່ວ່າເຂົ້າຍັງເຫຼືອຫົກສອບ ນ້ອງເພິ່ນວ່າ. ແຕ່ບໍ່ຮູ້ວ່າຊິໝົດມື້ໃດເດືອນໃດ ບໍ່ຮູ້ ກໍລໍເບິ່ງນຳກັນພີ່ນ້ອງ. ໂດຍ. ເອົາ ສູ້ໆເດີ. ໂດຍ. ມີແຕ່ຈັ່ງຊັ້ນແຫຼະ ພີ່ນ້ອງເອີຍ. ໄປ ບ່າວນົງເຮົາເນາະ ກໍບໍ່ຮູ້ຊິໃຫ້ກຳລັງໃຈນ້ອງເພິ່ນແຫຼະ. ບ່າວຕູນກໍຖືວ່າມື້ນີ້ໄດ້ມາເບິ່ງເຕັມຕາພີ່ນ້ອງ ໄດ້ມາເບິ່ງເຮືອນຊານບ້ານຊ່ອງຂອງນ້ອງ. ໂອ້ ມີແຕ່ປ່ອງເລີຍ. ເຫັນເດືອນເຫັນດາວເບິດເລີຍ. ເຫັນເດືອນເຫັນດາວ. ສົມມຸດຊື້ຜ້າບັດມາປົກນີ້ ຄະລຳບໍ່? ບໍ່ຮູ້ຄືກັນ. ສົມມຸດວ່າສ້ອມແຊມນີ້ ຄະລຳບໍ່? ສ້ອມແຊມ. ສ້ອມແຊມຄວາມໝາຍຄືເອົາສັງກະສີໃໝ່ນີ້ມາໃສ່ຈັ່ງຊີ້. ກະບໍ່ ບໍ່ໄດ້ຄະລຳເນາະ. ບໍ່. ບໍ່ໄດ້ຄືບ້ານເຮົາເນາະ ບໍ່ໄດ້ຄືບ້ານຮັງຄະລຳ. ສະແດງວ່າ ແຕ່ຄັນຊິສ້ອມແຊມກະເຮົາກໍຕ້ອງຄອບແບບ ຄອບກ່ອນ. ໂດຍ ຄອບກ່ອນ. ບັດຫຼັງຈາກສ້ອມແຊມແລ້ວ ມີຫຍັງມາສະໝັດສະໝາເພິ່ນວ່າ ມັນຕ້ອງມີບໍ່ ຫຼືບໍ່ມີ? ມີ ບາງມື້ເຂົາບອກໃຫ້ແປງຮີດນະ ເຮົາສ້ອມແຊມເດ້. ເຂົ້າໃຈລະ ເຂົ້າໃຈລະ ຄືກັນ ໂດຍ ຄືກັນຊັ້ນ. ໂອເຄພີ່ນ້ອງ ໄປ ໄປ ເຮົາແນວນັ້ນລະເດີ. ໂດຍ ຂອບໃຈຫຼາຍໆ ສູ້ໆເດີ. ຄືກັນເດີ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ເອົາ ບ່າວນົງເພິ່ນໄປນັ່ງຕັດຄລິບຢູ່ນີ້. ເປັນຈັ່ງໃດຜູ້ທີ່ໂທຫາອ້າຍເມື່ອກີ້ນີ້? ເອົ້າ ແຕ່ເງິນໄປຫາໝໍນະ ກໍຈະຂໍຄວາມຊ່ວຍເຫຼືອໄປ ໃຈເດີ ບໍ່ວ່ານ້ອຍຫຼືຫຼາຍ ເຈົ້າໃຫ້ແບບໃດກໍຂອບໃຈຫຼາຍໆ. ເນາະ ອ້າຍທຸກຍາກອີ່ຫຼີ ຄືອ້າຍເຫັນຫັ້ນລະ ພາບຄອບຄົວກໍໄດ້ ອ້າຍທຸກຍາກກໍຢູ່ດີມີແຮງ ກໍຍັງໄຄຢູ່. ຫາລ້ຽງຫາເກືອລູກເຕົ້າໄດ້ກໍໄຄຢູ່. ເພິ່ນນັ້ນ ໃຈເດີ ສົ່ງ QR ມັນພີ່ນ້ອງເອີຍ ເພິ່ນສົ່ງ QR ມາໃຫ້ນ້ອງ ເອີຍ ໃຫ້ບ່າວນົງ ເພາະວ່າເພິ່ນວ່າເພິ່ນບໍ່ມີຫຍັງກິນ ບໍ່ມີຫຍັງ ບໍ່ຮູ້ຊິໄປທາງໃດລະ ເພິ່ນວ່າໝົດຫົນທາງ ໝົດປັນຍາ. ອ້າຍກໍບໍ່ມີເງິນຄືກັນນີ້ ກະທາງທີມງານເຮົາບໍ່ມີເງິນຄືກັນ. ເປີດບັນຊີໃຫ້ເບິ່ງກ່ອນນະ. ເບິ່ງພີ່ນ້ອງເອີຍ ເປີດບັນຊີບ່າວນົງ 600,000 615 ລ້ານ ເບິ່ງ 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 600,000 ກີບ 615 ລ້ານ 829,064 ບາດ. ມີແຕ່ 600,000 ພີ່ນ້ອງເອີຍ ຊິໄປທາງໃດລອດແບບນີ້. ໂອນໄດ້ຊິໄດ້. ກໍຊ່ອຍພີ່ນ້ອງ ຊ່ອຍ ຄຳວ່າຊ່ອຍໄດ້ 100,000 ບໍ່ມີເດ້ເນາະ. ໄດ້. ຊ່ອຍເອົາບຸນເອົາສິນ. ນີ້ບ່າວນົງກຳລັງອັນ ໂອນ. ເມື່ອກີ້ນີ້ຝົນຄ່ອນຂ້າງວ່າຊິຕົກພີ່ນ້ອງ ຕອນນີ້ຝົນເຊົາຕົກແລ້ວພີ່ນ້ອງເອີຍ. ນີ້ມັນແດດກັບມາແດດອີກຄັ້ງໜຶ່ງພີ່ນ້ອງ. ໂອ້ ປາດໂທ້ ຍັງໃສ່ລະຫັດນີ້ບໍ່? ອ້າວ ໂຈ້ ໂຈ້ ເອົາ ຂອງນ້ອງບໍ່ມີແລ້ວລະຫັດອັນນັ້ນ ເພາະວ່ານ້ອງຈື່ຢູ່ລະຫັດ. ໂດຍ ຄ່າຫຍັງບັດນີ້ ຊ່ວຍເຫຼືອເນາະ ນ້ຳໃຈຊະ ນ້ຳໃຈເນາະ. ໂດຍ ນ້ຳໃຈ ໃຈ ນ້ຳໃຈ ຂຽນເລີຍ ຂອງນ້ອງນີ້ນ້ອງຂຽນເອົາ. ນ້ຳໃຈ ໂອເຄ ເບິ່ງ ເບິ່ງ ຮຽບຮ້ອຍ ຮຽບຮ້ອຍພີ່ນ້ອງ 100,000 ທາງ ອື້ອຍເພິ່ນ ເພິ່ນໂທມາແຕ່ແຂວງຄຳມ່ວນພຸ້ນລະ ເມືອງໃດລະບໍ່ຈື່ ຖາມຢູ່ບໍ່? ແຂວງຄຳມ່ວນ ແຂວງຄຳມ່ວນ ຈັກເມືອງ ຈັກເມືອງໃດ ແຕ່ວ່າເບິ່ງເຮືອນຊານບ້ານຊ່ອງເພິ່ນກະຄ່ອນຂ້າງວ່າທຸກອີ່ຫຼີຫັ້ນແຫຼະ ຄັນບໍ່ທຸກເພິ່ນກະບໍ່ໄດ້ໂທຫາດອກ ບໍ່ຂໍຄວາມຊ່ວຍເຫຼືອ ແຕ່ເພິ່ນທຸກກະເລີຍລະຈຶ່ງໂທຫາ ແລ້ວເຮົາກໍເຊັກເບິ່ງວ່າຊັ້ນເນາະ ຊິເປັນຫຍັງກໍຢ່າແຫຼະ ແຕ່ວ່າເຮົາເພິ່ນຂໍຊ່ວຍເນາະ ເຮົາເບິ່ງເຫັນ ເພິ່ນຊິໄປເຮັດແນວໃດກໍແລ້ວແຕ່ເພິ່ນ ໂດຍ ເຮົາກໍບໍ່ໄດ້ວ່າຫຍັງນະ ໂດຍ ໂດຍ ພີ່ນ້ອງເອີຍ ບັດນີ້ກໍກັບມາເວົ້າເລື່ອງຂອງເຮົາພີ່ນ້ອງ ຊິຖາມທາງບ່າວນົງເພິ່ນ ເພາະວ່າເມື່ອກີ້ເຮົາກໍຂຶ້ນໄປເຮືອນນ້ອງພີນ ຄ່ອນຂ້າງວ່າເຊອີ່ຫຼີເດ້ນີ້ ຄ່ອນຂ້າງວ່າເຊອີ່ຫຼີ ໂອ້ ນີ້ບ່ອນນອນຂອງນ້ອງ ນີ້ ເຈົ້າລືມຖາມນ້ອງເພິ່ນ ບ່ອນນີ້ບ່ອນນອນ ຝົນຕົກເດ ມັນບໍ່ໃສ່ບໍ່ນີ້ ກໍໝົດແລ້ວເດ້ ນີ້ພີ່ນ້ອງເອີຍ ມັນບໍ່ໄດ້ອັນນີ້ເດ້ ນີ້ຄືຫຼັງຄາ ນີ້ຄືແອ້ມຝາມັນ ສວດອອກ ສວດອອກມານອກຈັ່ງຊີ້ ນີ້ບ່ອນນອນນ້ອງມັນໄດ໋ນີ້ ບ່ອນນອນນ້ອງເພິ່ນແລ້ວນີ້ ບ່າວນົງຊື້ມານີ້ ແມ່ນບໍ່? ເອື້ອຍທິບເພິ່ນຊື້ ເອື້ອຍທິບເພິ່ນຊື້ໃຫ້ບໍ່? ເອື້ອຍທິບ ເອື້ອຍພອນທິບ ຮູ້ຢູ່ ເພິ່ນຊື້ມາໃຫ້ ຝາກມາໃຫ້ທາງບ່າວນົງ ເປັນສະພານບຸນ ຊື້ໃຫ້ເພິ່ນ ບັດນີ້ຝົນຕົກກໍສະເຂົາ ຝົນຕົກໃນພະເລີຍນີ້ ໂອ້ຍ ເຕັມ ສົມພໍດອກ ນ້ອງເພິ່ນວ່າເວລາຝົນຕົກນີ້ບໍ່ໄດ້ຫຼັບບໍ່ໄດ້ນອນ ບໍ່ໄດ້ນອນ ຢູ່ເທິງກໍຮົ່ວຊິຮົ່ວ ເທິງກໍຮົ່ວ ຂ້າງກໍພະໃສ່ ພີ່ນ້ອງເອີຍ ເດ້ ໝົດເດ້ ນີ້ກໍຕອກໃສ່ອັນນີ້ ອັນນີ້ເປັນມາຕາບປະນີ້ ຕາບນີ້ ມັນນັ້ນເດ້ນີ້ ມັນນັ້ນ ທະລຸ ເຫັນບໍ່? ໂດຍ ອັນນີ້ ເສົາກໍເຊໄປແລ້ວ ເສົານີ້ບໍ່ໄດ້ແລ້ວ ແຕ່ຕີນເສົາກໍ ຕີນເສົາກໍສະໄໝບູຮານ ມັນເຍ່ໄປໝົດຫັ້ນນະ ໂດຍ ມັນ ຄືນ້ອງເພິ່ນເວົ້າແຫຼະ ມັນຊິໄປໜ້າໄດ້ເຮືອນ ເວລານອນ ນ້ອງເພິ່ນນອນ ເວລານອນ ແບບນອນບໍ່ອີ່ມນະ ແບບຢ້ານ ຢ້ານແຕ່ເຮືອນລົ້ມ ແງບ ແບບນອນແລ້ວກໍຕື່ນ ຕື່ນບໍ່ຮູ້ເມື່ອນະ ໂດຍ ແບບເພິ່ນຢ້ານອັນນັ້ນແຫຼະ ເອົາ ຈັກຊິວ່າພີ່ນ້ອງ ປະມານນີ້ພີ່ນ້ອງ ສະພາບເຮືອນຊານບ້ານຊ່ອງຂອງນ້ອງເພິ່ນ ແບບວ່າໃນຄອບຄົວຂອງນ້ອງເພິ່ນ ແລ້ວກະຊິວ່າງ່າຍໆຊະ ກະຢ່າງທີ່ພີ່ນ້ອງເຫັນຫັ້ນແຫຼະ ນ້ອງເພິ່ນກະເປັນເສົາຫຼັກຂອງຄອບຄົວ ແລ້ວກະເຮືອນເປັນແບບນີ້ ບັດນີ້ຊິບໍ່ຖາມຜູ້ອື່ນຜູ້ໄກດອກພີ່ນ້ອງ ຊິຖາມອ້າຍນົງ ອ້າຍນົງຄິດວ່າຈັ່ງໃດເຮືອນສຳລັບນ້ອງພີນນີ້ ຖ້າອ້າຍມີເງິນວ່າຊັ້ນຊະ ຖ້າອ້າຍມີເງິນ ອ້າຍຄິດວ່າແນວໃດ? ມີ ອ້າຍກໍຢາກຊ່ອຍນີ້ ຊ່ອຍຫຼາຍກໍຊ່ອຍເບື້ອງຕົ້ນ ມຸງຫຍັງ ຖ້າອ້າຍມີສ່ຳໃດສ່ຳໜຶ່ງໃດ ຖ້າມີແທ້ເຮົາກໍ ແບບເຮົາບໍ່ມີເນາະ ສົມມຸດຄືເຮົາແບບ ເຮົາມີນະ ມີຫຍັງກໍມີໝົດຫັ້ນນະ ຕາມຄວາມເຊື່ອຂອງອ້າຍນະ ເຮົາທຳດີມັນກໍຕ້ອງໄດ້ດີນະ ທາງອ້າຍຄືຢາກເຮັດໃຫ້ນ້ອງເພິ່ນ ໃຫ້ຢາກເຫັນຮອຍຍິ້ມເພິ່ນຫັ້ນນະ ແມ່ນໆ ເພາະເພິ່ນຜ່ານທຸກຜ່ານຍາກຫຼາຍ ພີ່ນ້ອງເອີຍເນາະ ເບິ່ງໃນຄລິບບ່າວນົງນີ້ໄຫ້ສອງເທື່ອ ເພິ່ນໄຫ້ ເທື່ອທີໜຶ່ງນີ້ຖາມເລື່ອງເພິ່ນຕິດໜີ້ເດ້ ຕິດໜີ້ ບໍ່ມີເງິນຈົນໃຫ້ພີ່ນ້ອງໄປຮັບປະກັນ ໃຫ້ພີ່ນ້ອງຮັບປະກັນຕິດໜີ້ຄ່າໂລງ ໂລງສົບພໍ່ ຄ່າໂລງສົບພໍ່ ໂດຍ ນ້ອງບໍ່ໄດ້ຖາມເບື້ອງເລິກເບື້ອງຫຼັງ ຢ້ານນ້ອງເພິ່ນໄຫ້ ຫັ້ນແຫຼະ ອ້າຍກໍຖາມຊື່ໆ ຕອນນັ້ນບໍ່ຮູ້ເດ້ວ່າເພິ່ນຕິດໜີ້ ເພິ່ນເຫງົາມື້ນັ້ນ ອ້າຍເຂົ້າໄປເຫງົາ ເຫງົາອີ່ສັງ ໝູ່ມາຖາມຄ່າໜີ້ ໜີ້ໂຕເພິ່ນຜ່າຕັດນັ້ນເດ້ ໃສ່ຕິ່ງອີກ ນ້ອງເພິ່ນຜ່າຕັດຫວາ? ໄປຜ່າຕັດເດ້ ໃສ່ຕິ່ງ ເພິ່ນໄປກັບໂຕໂລງສົບຫັ້ນອີກບາດນີ້ ຖ້າວ່າຄັນເພິ່ນເອງຊິໄປເອົາໂລງສົບບໍ່ໄດ້ ເຂົາບໍ່ເຊື່ອດອກ ໂດຍ ເພາະເພິ່ນບໍ່ມີເງິນດອກ ໂດຍ ນະ ເພິ່ນເລີຍໃຫ້ພີ່ນ້ອງໄປເອົາໃຫ້ ກໍເລີຍຕິດໜີ້ເຂົາຢູ່ບ້ານປາລາຍຫັ້ນແຫຼະ ໂດຍ ນັ້ນນະ ລີຕົ້ນໄປເນາະ ເຫັນແລ້ວ ຖ້າວ່າມີແທ້ເຮົາກໍຢາກຊ່ອຍນະ ຄືເຮົາຢາກຊ່ອຍເນາະ ຄືບ່າວນົງ ແຕ່ຄືນີ້ບ່າວນົງກໍສ່ຳວ່າເຮົາຊ່ອຍແຫຼະນີ້ ແມ່ນບໍ່? ກໍສ່ຳວ່າຊ່ອຍແຫຼະ ຊ່ອຍຖ່າຍ ຊ່ອຍໃຫ້ ຊ່ອຍຖ່າຍ ຊ່ອຍໃຫ້ເພິ່ນເບິ່ງ ໃຫ້ FC ຫຼືວ່າພໍ່ແມ່ພີ່ນ້ອງໃຫ້ເພິ່ນເບິ່ງ ເພື່ອວ່າຜູ້ໃດຜ່ານມາເຫັນຄລິບຂອງພວກເຮົາ ເຮົາກໍຊ່ອຍເປັນສະພານບຸນໃຫ້ເພິ່ນ ໂດຍ ປະມານນັ້ນ. ໂອເຄ ຈັ່ງຊັ້ນແຫຼະ ຂອບໃຈຫຼາຍໆ ບ່າວນົງ ໂດຍ ຂອບໃຈຫຼາຍ ຂອບໃຈຫຼາຍ ໂດຍ. ໂອເຄ ພີ່ນ້ອງເນາະ ກໍສຳລັບຄລິບນີ້ ບ່າວຕູນກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນເດີ ພີ່ນ້ອງເດີ. ກໍບໍ່ໄດ້ມີຫຍັງຫຼາຍ ພີ່ນ້ອງ ບ່າວຕູນກໍມີແຕ່ມາອັບເດດຊີວິດການເປັນຢູ່ ຫຼືວ່າມາຢ້ຽມມາຢາມນ້ອງພີນເພິ່ນ. ບ່າວຕູນກໍບໍ່ໄດ້ເອົາຫຍັງມາໃຫ້ ມີແຕ່ຊື້ເຂົ້າປຸ້ນ ຫຼືວ່າຂະໜົມຈີນສອງຖົງໄປໃຫ້ນ້ອງເພິ່ນ ພີ່ນ້ອງ. ເຮັດໂດນນ້ອງເພິ່ນບໍ່ໄດ້ມີຫຍັງກິນ ກະເບິ່ງແລ້ວນ້ອງເພິ່ນກິນໝາກແຂງ ພີ່ນ້ອງ ເກັບໝາກແຂງມາແລ້ວກະຕົ້ມໆ ແລ້ວກະຕຳ. ຄັນປົ່ນຍັງວ່າໃຄແນ່ເດ້ພີ່ນ້ອງ ຄັນປົ່ນຍັງວ່າໃຄແນ່ ປົ່ນກັບຊີ້ນກັບຫຍັງ ອັນນີ້ແບບ ໝາກແຂ້ງລ້ວນໆເລີຍ. ແລ້ວກະທີ່ສຳຄັນຫຼັກໆກະແມ່ນມາເບິ່ງເຮືອນຊານບ້ານຊ່ອງຂອງນ້ອງເພິ່ນ. ໂອ້ຍ ໂຕນອີ່ຫຼີ ຢ່າງທີ່ພໍ່ແມ່ພີ່ນ້ອງເຫັນນັ້ນແຫຼະນີ້ ບ່ອນນີ້ຄືນີ້ແຫຼະ ທາງໜ້ານີ້ ຕົວສີຂາວນີ້ມັນໂດກອອກນີ້ ບ່ອນນອນນ້ອງເພິ່ນນັ້ນແຫຼະພີ່ນ້ອງເອີຍ. ເວລາຝົນຕົກ ຝົນຄ້າງກໍພະໃສ່ ຝົນທາງເທິງກໍຍ້ອຍລົງພີ່ນ້ອງ. ໂອ້ ຊີວິດທໍລະຫົດອີ່ຫຼີ. ໄປພີ່ນ້ອງ ກໍມີແຕ່ວ່າຝາກເດີພີ່ນ້ອງ ຝາກທາງນ້ອງພີນເດີພີ່ນ້ອງ ຜູ້ໃດທີ່ຜ່ານມາເຫັນຄລິບນີ້ກໍ ແລ້ວກໍຢາກຈະຊ່ອຍເຫຼືອທາງນ້ອງເພິ່ນ ມີນ້ຳຈິດນ້ຳໃຈຢາກຈະຊ່ອຍເຫຼືອທາງ 10 20 ພັນ ຫຼືວ່າ 10 20 ບາດກໍຍັງດີພີ່ນ້ອງເນາະ. ກໍຍິນດີ ບ່າວຕູນກໍຍິນດີທີ່ຈະເປັນສະພານບຸນໃຫ້ພໍ່ແມ່ພີ່ນ້ອງ ບໍ່ວ່າແຕ່ບ່າວຕູນ ຫຼືວ່າທີມງານລາວໃຕ້ເບິດສູ່ຄົນ ກໍສາມາດຕິດຕໍ່ຫາໄດ້ພີ່ນ້ອງເນາະ. ທາງບ່າວຕູນເອງກໍ ນະຕອນນີ້ບ່າວຕູນໄດ້ເປີດຢູທູບໃໝ່ ໂອ້ຍ ເວົ້ານະ ບ່າວຕູນໄດ້ເປີດ ໄດ້ສະໝັກເຟສບຸກໃໝ່ເດີພີ່ນ້ອງ ອາຕູນ Channel ຄືເກົ່າ ແຕ່ວ່າຂຽນເປັນອາຕູນ ອາຕູນໃນພາສາໄທ Channel ເປັນພາສາອັງກິດເດີພີ່ນ້ອງເດີ. ກໍສາມາດຕິດຕໍ່ຫາບ່າວຕູນທາງເຟສບຸກທາງນັ້ນໄດ້ເລີຍພີ່ນ້ອງ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປພີ່ນ້ອງເນາະ. ກໍສຳລັບຄລິບນີ້ ສະບາຍດີເດີພີ່ນ້ອງ ໄປ.